ເນາະພີ່ນ້ອງ ເປີດພາບມາຕອນນີ້ກໍຄ່ອຍຄ່ຳລົງແລງເປັນທີ່ຮຽບຮ້ອຍ ຮອດເຊໂປນຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ເອົາ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ຢູ່ໄກ ມື້ນີ້ກໍມາພົບກັບບ່າວນ້ອຍຊຽງລາຍຄືເກົ່າຄືເດີມພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງ ຫຼັງຈາກຂຶ້ນມາຮອດຈອດເທິງກໍນີ້ແຫຼະ ເຂົ້າມາຫາທາງນ້ອງນ້ຳເຊເພິ່ນເນາະ ມາອັບເດດຖາມຂ່າວຖາມຄາວເພິ່ນວ່າເຮືອນຊານເພິ່ນໄປຮອດຂັ້ນໃດແລ້ວເນາະພີ່ນ້ອງເນາະ. ໄປຊະພີ່ນ້ອງ ບໍ່ວ່າໄລຍະຫ່າງ ເຂົ້າໄປຫາທາງນ້ອງນ້ຳເຊກັນເລີຍພີ່ນ້ອງເອີຍ. ເອົາມືກໍປະມານມື້ສອງມື້ເນາະພີ່ນ້ອງເນາະ. ສາມບໍ່ ແລ້ວເນາະ ບ່າວນ້ອຍ ສອງບໍ່ ຫຼືສາມ ອາຈານ? ສອງສາມຕິ. ໂອ້ ແມ່ນໆ ໂດຍ ສະບາຍດີເດີ. ໂດຍ ສະບາຍດີເດີ ອາຈານ. ສະບາຍດີບ່າວນ້ອຍນຳເນາະ. ສາມມື້ເນາະບ່າວນ້ອຍເນາະ. ແມ່ນໆ ສາມມື້ແລ້ວ. ເຮືອນນ້ອງນ້ຳຄັກດີນີ້ເນາະ. ໂອ້ໂຫ ໄດ້ການພີ່ນ້ອງເອີຍ. ບັນໄດ ບັນໄດອີ່ຫຍັງເພິ່ນເຮັດທາງຂຶ້ນໄດ້ພີ່ນ້ອງເອີຍເນາະ. ອໍ ໂອ້ ເປັນໂຄ້ງໝົດແລ້ວນີ້ ບ່າວນ້ອຍ. ແມ່ນໆໆ ຄືຊິແໜ້ນໜາເນາະ ຂ້ອຍວ່າເນາະ. ແມ່ນ ແໜ້ນດີ ແໜ້ນດີ. ດຽວເຮົາຈະຂຶ້ນໄປເບິ່ງເນາະ. ໂດຍໆ ນ້ອງນ້ຳເພິ່ນເກັບໄມ້ມ້ຽນຢູ່ພີ່ນ້ອງເນາະ. ໂອ້ ດີແລ້ວເນາະ ເກັບມ້ຽນເສດໆມັນ. ໂດຍ ສະບາຍດີ ສະບາຍດີ ສະບາຍດີ. ພໍ້ກັນອີກແລ້ວພີ່ນ້ອງເອີຍເນາະ. ເມື່ອສອງສາມມື້ໜຶ່ງພໍ້ກັນນ້ອງນ້ຳອີກບາດ. ໄວອີ່ຫຼີຊິເນາະ ຄືມື້ວານນີ້ແຫຼະ. ແມ່ນ ຄືມື້ວານນີ້ແຫຼະ. ໂອ້ ວົງມາແລ້ວເນາະ. ເອົ້າ ໂດຍ ວົງມາແລ້ວ ມາມື້ເຊົ້ານີ້ ມາມື້ເຊົ້ານີ້ເລີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ໃຜເອົາມານີ້? ແປດ ບ່າວຕູນ ບ່າວຕູນບໍ່? ໂດຍ 10 ບໍ່? ໂອ້ 11 ໝົດ 11 ບໍ່? ໂດຍ ໂອ້ 11 ເລີຍພີ່ນ້ອງເນາະ. ໂອ້ ສະເຫຼັ້ງຕອກ ເອົ້າ ນ້ອງ ໂດຍ ຂອບໃຈເດີ ຂອງຝາກຈາກເຊໂນນັ້ນນີ້ ອາຫານເສີມ ໝາກກ້ຽງເດ້ ອາຫານເສີມຮ່າງກາຍ ແຊບໆເລີຍເນາະ. ຊ່າງເພິ່ນເມືອຕາເວັນພຸ້ນບໍ່ ຫຼືແນວໃດ? ເມືອຕາເວັນ ໝົດຕະປູແລ້ວ ຕະປູເບິດ ຕະປູເບິດ ໂດຍ ຕະປູ ອໍ ປະມານ 3 ໂມງ. ຕະປູໂຕໃດເບິດຫັ້ນນ້ອງ? ຕະປູ 10 ໝົດເລີຍ ຕະປູ 10 ຕະປູ 6 ຕະປູ 8. ອໍ ຫຼາຍຕະປູຢູ່ ອ້າຍຊິຊື້ມາໃຫ້ ທາງອັນທີມງານໄດ້ບອກແລ້ວບໍ່ຊະ? ບອກແລ້ວ ວ່າຊິຊື້ມານະ ມີໃຜຊິຊື້ມາ? ເຮົາບໍ່ ເມື່ອກີ້ນີ້ບ່າວລີບໍ່? ບ່າວລີວ່າ ບ່າວລີຊິຊື້ມາບໍ່? ບໍ່ຮູ້ຄືກັນ ບ່າວລີວ່າຖາມທີມງານກ່ອນ. ໂອ້ ຖາມກັນເນາະ ໂອເຄ ໂອເຄ ດຽວຊຸມອ້າຍໄປຖາມກັນ ແມ່ນ ເດີ ດຽວໄປປຶກສາກັນ. ໂອ້ ນ້ອງຊາຍຢູ່ເທິງຜູ້ເພິ່ນຕອກແປ້ນປູເນາະ ແປ້ນປູຕະປູເບິດວ່າຊັ້ນເນາະ ພີ່ນ້ອງເອີຍເນາະ. ເພິ່ນເອົາສິດຄັກປານຫຍັງຢູ່ບໍ່ນີ້? ບອກເພິ່ນເອົາສິດບໍ່? ໂດຍ ຄັກແລ້ວ. ແໜ້ນໜາໃນເຮືອນເຈົ້າເນາະ. ໂດຍ ບໍ່ຄ່ອຍອັນສັ່ນປານໃດເດ້ພີ່ນ້ອງເອີຍເນາະ. ນີ້ແບບເຫັນບໍ່ແມ່ ອັນນີ້ມັນປະກົບເຂົ້າກັນຄັກຫັ້ນນະອາຈານ. ແມ່ນໆໆ ປະກົບເຂົ້າກັນລຽບເລີຍ. ໂອ້ ເພິ່ນຕໍ່ເດ້ ເພິ່ນຕໍ່ນີ້ເດ້ ບ່າວນ້ອຍນີ້ ໝ່ອງຮອຍຕໍ່ເພິ່ນເດ້ນີ້ ຕໍ່ແບບນີ້ເນາະ. ໄມ້ໂຕອັນນີ້ເພິ່ນກໍຕໍ່ແບບນີ້ ນີ້ເຫັນບໍ່? ນີ້ ນີ້ໆ ຕໍ່ ຮອຍຕໍ່ແບບນີ້ເລີຍ ຮອຍຕໍ່ແບບນີ້ເລີຍເນາະ. ແທບຊິບໍ່ຮູ້ເລີຍວ່າເປັນໄມ້ຕໍ່ນີ້ ພີ່ນ້ອງເອີຍເນາະ ເພິ່ນຕໍ່ແບບນີ້ນີ້. ໂອ້ ສະແດງວ່າມືເພິ່ນອາຊີບ ພີ່ນ້ອງເອີຍເນາະ. ຕໍ່ແບບຊີ້ເລີຍ. ຮູ້ແລ້ວບໍ່ສີ ອ້າຍຊິເອົາສີຫຍັງໃຫ້ເຈົ້າ? ບໍ່ຮູ້ ບໍ່ຮູ້ບໍ່? ໂດຍ ຖ້າເບິ່ງນຳກັນເດີ. ໂດຍ ສີເຮືອນເຈົ້າເດີ. ໂດຍ ໄມ້ຜາສະຫຼາ ສີຫຍັງກໍເອົາລະຫວາ? ເອົາ ສີດຳ ສີດຳ ດຳບໍ່ຄືເລີຍ ເນາະ ສີດຳບໍ່ຄັກເນາະ. ໂດຍ ດຳໂພດເນາະ. ໂອ້ ຫຍອກລາວ ລາວຊິເອົາມາບໍ່ສີດຳ ເຮືອນຫຼຽວມາດຳບໍ່ຄືຢູ່ເນາະອາຈານ. ມັນກໍບໍ່ຂຶ້ນແລ້ວຕິ ບໍ່ຂຶ້ນແລ້ວ. ມັນຍັງຄືຕໍ່ໄຟໄໝ້ ຕໍ່ໄຟໄໝ້ໃຫ້ເດ້. ຫ້ອງນອນເຮົາຕົກລົງວ່າຢູ່ມຸມນີ້ຄືເກົ່າບໍ່? ບໍ່ແມ່ນ ປ່ຽນໃໝ່ແລ້ວ. ປ່ຽນມຸມໃດ? ເຈົ້າຊິໄປຢູ່ມຸມໃດ? ມຸມນັ້ນກັບມຸມນັ້ນ. ຮະ? ມຸມນີ້ກັບມຸມນັ້ນ ສອງຫ້ອງ. ຫ້ອງນອນຫັ້ນໃດ? ແມ່ນ ຫ້ອງນອນຢູ່ນີ້ກັບຢູ່ຫັ້ນ. ໂດຍ ກໍຄືໜຶ່ງ ສອງ. ໂດຍ ທາງນີ້ປ່ອຍໂລ່ງ. ແມ່ນ ແບບຄືເຮືອນນ້ອງໄຊຄືກັນ ມາຕ່າງເຂົາເຮັດອັນນັ້ນຫ້ອງຊື່. ບໍ່ ເຮືອນນ້ອງໄຊຊິແມ່ນໜຶ່ງ ສອງ ໝ່ອງຫັ້ນ. ແມ່ນ ແຕ່ວ່າເຮືອນເຈົ້າຊິໄລ່ໄປແບບນີ້. ແມ່ນ ໜຶ່ງ ສອງ ໄປແບບນັ້ນເນາະ. ໂດຍ ແຕ່ທາງນີ້ປະໂລ່ງ. ແມ່ນ ກັ້ນແຕ່ໝ່ອງນີ້. ໂດຍ ໝ່ອງນີ້ປະໂລ່ງ. ໂດຍ ເນາະ ແລ້ວກໍໝ່ອງນີ້ຄືທາງຂຶ້ນ ແລ້ວກໍໝ່ອງປະຕູໃຫຍ່ນີ້ເນາະ. ໂດຍ ແລ້ວກໍຍ່າງເຂົ້າໄປເລີຍເນາະ ແມ່ນບໍ່? ແມ່ນ ໂອເຄ ກໍງາມຄືກັນພີ່ນ້ອງເອີຍເນາະ. ແລກໆເພິ່ນວ່າເພິ່ນຊິເອົາແບບເປັນໂຕ L ຫັ້ນເດ້ພີ່ນ້ອງເນາະ ເປັນໂຕ L ແບບນີ້ເນາະ. ໝ່ອງນີ້ພັດເປັນໂລ່ງນີ້ ໝ່ອງນີ້ພັດເປັນຫ້ອງນີ້ ນີ້ຄືຕອນນັ້ນນະ ຄືພາກັນເວົ້າມື້ນັ້ນນະ ພີ່ນ້ອງເອີຍເນາະ. ປ່ຽນໃໝ່ແລ້ວ ປ່ຽນໃໝ່ແລ້ວ ໃຜປ່ຽນ? ຖາມອີ່ພໍ່ມື້ວານນີ້. ຖາມພໍ່ແລ້ວ. ໂດຍ. ເຄ ເພາະວ່າມັນຕົກລົງມັນກໍໄດ້ຄືກັນ ໝ່ອງນັ້ນນະ ມັນເປັນໝ່ອງໂລ່ງເດ້. ໂດຍ ໝ່ອງລາວຊິວ່າຫຍັງກໍໄດ້ຄືກັນໝ່ອງຫັ້ນນະ. ໂດຍ ເນາະພີ່ນ້ອງ ໝ່ອງນີ້ກໍປະຊະ ໝ່ອງນີ້ນະ ເຮົາກໍຂ້າງໝ່ອງນີ້ນີ້ພີ່ນ້ອງເນາະ ຈັ່ງໃດກໍຂ້າງມ້ຽນຢູ່ແລ້ວໝ່ອງນີ້ນະ. ໝ່ອງນີ້ກໍໜ້າຊິເປັນລະບຽງບໍ? ໃສ່ລະບຽງເນາະ. ໂດຍ ໃສ່ລະບຽງ ລູກຕິ່ງຫັ້ນແຫຼະພີ່ນ້ອງເນາະ. ປະມານນີ້ເນາະ. ໄປຍ່າງຂຶ້ນເບິ່ງເຮືອນເບິ່ງຊານນ້ອງເພິ່ນກ່ອນພີ່ນ້ອງເນາະ. ໄປເບິ່ງກັນຊັດເທິງກ່ອນ. ໂອ້ ບັນໄດເພິ່ນກໍເຮັດຄັກຂະໜາດພີ່ນ້ອງເນາະ. ໂຕ ດວງ ເບິ່ງ ດວງເລີຍ ທາງຂຶ້ນພີ່ນ້ອງເນາະ. ປຶບ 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 ໂອ້ ແມ່ນບໍ່? ໂອ້ ແມ່ນເດີ ເຮືອນລາວເດີ ແມ່ນອີ່ຫຼີ ໃນການເດີ. ລາວເຮັດນີ້ແບບ ປໍດ ໂອ້ ຄັກເວີຍ ນຽນກິບເລີຍ. ໂອ້ ແໜ້ນເນາະ. ເຮືອນນ້ອງໄຊມັນຕິ່ງ ເຮືອນນ້ອງໄຊນີ້ຢາກສັ່ນເດ້ ຢາກສັ່ນ ຢາກສັ່ນເດ້. ເຮືອນເຈົ້ານີ້ທຳມະດາ. ອໍ ຂະໜາດຍັງບໍ່ໄດ້ຕອກແປ້ນຕອກຫຍັງໄດ້ນີ້ນະ. ແມ່ນໆ ຕອກໄມ້ພາສາລາຍຶດກັນນີ້ ໂອ້ ແຮງຄັກພີ່ນ້ອງເນາະ. ດຽວມື້ອື່ນອ້າຍຊິຖາມທາງຊ່າງແຫຼ້ເບິ່ງວ່າຊິເບິດເທົ່າໃດ ໃຫ້ເພິ່ນຄຳນວນເບິ່ງ. ດຽວອ້າຍຊິສັ່ງໄມ້ພາສາລາມາໃຫ້ເນາະ ພີ່ນ້ອງເອີຍເນາະ. ສັ່ງມາມ້ຽນແບບ ເພາະວ່າແບບຕອນນີ້ເພິ່ນເລີ່ມປູແປ້ນຊິແລ້ວແລ້ວພີ່ນ້ອງເອີຍເນາະ. ຍັງເຫຼືອບໍ່ຫຼາຍ ເພາະວ່າຕະປູຂາດ ເພິ່ນກໍເລີຍພາກັນເມືອກ່ອນພີ່ນ້ອງເອີຍເນາະ. ແມ່ນ ດຽວເຮົາຈັ່ງວ່າກັນອີກມື້ອື່ນພີ່ນ້ອງເອີຍເນາະ ວ່າຊິ ແມ່ນໆ ຈັ່ງໃດຫັ້ນນະພີ່ນ້ອງເອີຍເນາະ. ຕະປູຕະປີກໍໄດ້ເນາະ ແຕ່ລະຄົນເພິ່ນມີງົບມາແບບໃດເນາະ. ຄັນວ່າບໍ່ມີກໍເຮົາຊິຊື້ມາໃຫ້ດອກເນາະ. ແກັດລະແສນພີ່ນ້ອງເອີຍເນາະ ຕະປູກໍໄດ້ ແກັດລະແສນກີບ ຫຼືວ່າຂຶ້ນແລ້ວກໍບໍ່ຮູ້ພີ່ນ້ອງເອີຍ. ແຕ່ຕອນເຮົາຊື້ໃຫ້ນ້ອງເອັດຕອນນັ້ນປະມານແກັດລະແສນ ຕະປູ 6 ຕະປູ 10 ຫັ້ນນະ. ຂຶ້ນກໍບໍ່ຫຼາຍດອກ ປະມານ 110,000 120,000 ເທົ່ານັ້ນແຫຼະພີ່ນ້ອງເອີຍເນາະ. ໂອ້ ຊົງພີ່ນ້ອງເອີຍເນາະ. ບໍ່ໄດ້ຕ່ຳເກີນໄປ ພໍດີເລີຍພີ່ນ້ອງເອີຍເນາະ ພໍດີແບບງາມເລີຍເນາະ. ແລ້ວປະກົບນີ້ ຄັນວ່າສູງໄປມັນກໍເບີດໄປເນາະ ບ່າວນ້ອຍເນາະ. ແມ່ນໆ ອັນນີ້ບໍ່ໄດ້ເບີດປານໃດພີ່ນ້ອງ ພໍດີງາມເລີຍເນາະນາງເນາະ. ນ້ຳຝົນບໍ່ພະ ດີງາມ. ນີ້ໆ ຫ້ອງຢູ່ນີ້ແມ່ນບໍ່? ໂດຍ ຫ້ອງຢູ່ນີ້ ແລ້ວກໍຫ້ອງຢູ່ນີ້. ໂດຍ ແລ້ວກໍໝ່ອງນີ້ໂລ່ງ. ໂດຍ ໂລ່ງພີ່ນ້ອງເອີຍ ໝ່ອງທີ່ວ່າພໍ່ນ້ອງນ້ຳເພິ່ນຊິວ່າອີ່ຫຍັງຂອງເພິ່ນແລ້ວແຫຼະເນາະ. ມາໝ່ອງນີ້ກໍປະຕູນີ້ບ່າວນ້ອຍ ປະຕູໃຫຍ່ເລີຍນີ້ ປະຕູໃຫຍ່. ແລ້ວຝັ່ງນີ້ກໍຊິກັ້ນຫັ້ນແຫຼະເນາະ ກັ້ນເຕັມ ແລ້ວກໍຝັ່ງນີ້ກັ້ນອີກ ກັ້ນເລີຍ. ເວລາຝົນສາດຝົນຫຍັງກໍມັນຊິບໍ່ສາດເຂົ້າເນາະ. ມຸມນີ້ບໍ່ ໜ້າຊິໃສ່ລະບຽງເນາະ. ແມ່ນ ລະບຽງມາພີ້ເລີຍພີ້ ເອົາພີ່ນ້ອງ ແລ້ວກໍອ້ອມ ອ້ອມ ອ້ອມ ຮອດບັນໄດ ກຶບ ໂອ້ ຄັກເວີຍເນາະ. ໝ່ອງນີ້ກໍໃສ່ໄມ້ລະແນງຄືເກົ່າ ໝ່ອງນີ້ເນາະ ເຮັດເປັນໄມ້ລະແນງ ປຶບ ນີ້ເນາະ. ໂອ້ ຄັກ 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 ໃນການເນາະ ເອົາລາຍມຸດລາຍຊົງເບິ່ງ ງາມໆ ພີ່ນ້ອງເອີຍເນາະ ເຮືອນນ້ອງນ້ຳເນາະ. ເຈົ້າວ່າໄວບໍ່ ຊ່າງມາເຮັດ? ໄວ ໄວເນາະ. ໂດຍ ຍົກຂຶ້ນມື້ວັນສຸກ ວັນເສົາເນາະ ວັນເສົາ ວັນເສົາອ້າຍກັບ ໂດຍ ເນາະ ກັບວັນອາທິດ ວັນຈັນ ວັນອັງຄານມາ ພີ່ນ້ອງເອີຍເນາະ. ແປັບໆໜຶ່ງເນາະ ວັນເວລາໄວອີ່ຫຼີນີ້ ສະເພາະເຮົາຈະເຖົ້າໄວເນາະ. ຈຸມຂ້ອຍເຖົ້າບໍ່ນ້ອງນ້ຳ? ບໍ່ ຍັງຫຼໍ່ ຍັງຫຼໍ່ໝົດ ຍັງຫຼໍ່ໝົດ ຫຼໍ່ເບິດແລ້ວຊະ ຫຼໍ່ເບິດ ຫຼໍ່ໝົດທີມງານ. ຫຼໍ່ເບິດ ຫຼໍ່ເບິດໄດ້ນີ້ເນາະ ເບິດແລ້ວ ຜົມຫຼໍ່ ຫຼໍ່ເບິດ. ກໍຄືເວລາເພິ່ນປູ ເພິ່ນເອົາແປ້ນຊິດກັນເນາະ ພີ່ນ້ອງເນາະ ແຕ່ວ່າເອົາອັນຊິດເລີຍເນາະ ບໍ່ໃຫ້ມັນຫ່າງ ພີ່ນ້ອງເນາະ ເພາະວ່າມັນເປັນແປ້ນ ແປ້ນເປັນ ພີ່ນ້ອງເອີຍນະ ແປ້ນໄມ້ເປັນ ມັນຫ່າງຢູ່ແລ້ວອັນນີ້ນະ ພີ່ນ້ອງເອີຍ. ອັນນີ້ໄມ້ເປັນບໍ່ ຫຼືວ່າໄມ້ອັນຕາຍ? ຮະ? ແປ້ນນີ້ ໄມ້ເປັນໄດ໋. ໂອ້ ໄມ້ເປັນໄດ໋ບ່າວນ້ອຍເອີຍ ໄມ້ເປັນເບິດເລີຍນີ້ນະ. ດຽວໄດ້ຕອກຊ້ຳ ໄດ້ຕະປູໄປແລ້ວ ໄມ້ແບບວ່າ ມັນຊິພົ້ນອີກໄດ໋ນີ້. ບາດມັນຫ່ຽວນີ້ ແມ່ນ ຄືແບບ ໂອ້ ຄັກປານຫຍັງ ມັນຖືກນ້ຳນີ້ແຮງຕຶງຄັກ ແລ້ວມັນກໍຫ່າວເຂົ້າແລ້ວນີ້ ຕະປູມັນກໍຊິພົ້ນ ເພາະວ່າເຮົາເຮັດປຸບປັບປຸບປັບເດ້ ເຮັດເຮືອນເນາະ. ແມ່ນໆ ມື້ນັ້ນບ່າວຈັນເພິ່ນສັ່ງໄມ້ມາໃຫ້ແມ່ນບໍ່? ໂດຍ ຈັກໂຕ? 20 20 ໂດຍ 3,800,000 ໂດຍ 3,800,000 ກໍຄືເງິນສ່ວນທີ່ເຫຼືອ ອັນຄ່າສ້າງຫັ້ນແຫຼະ ນ້ອງນ້ຳເອີຍເນາະ. ໂດຍ ອ້າຍກໍເລີຍແບບສົມທົບເນາະ ຊື້ໄມ້ຊະ ເງິນເປັນເງິນແມ່ເນາະ ແມ່ໃຈດີກັບອັນນ້ອງສາວເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ. ໂດຍ ທີ່ວ່າເພິ່ນສົມທົບຄ່າສ້າງຊ່ວງກ່ອນໆນັ້ນເດ້ເນາະ. ຄ່າສ້າງກໍລາວກໍເບີກໄປແລ້ວ 2 ລ້ານ ຕອນນີ້ຍັງເຫຼືອ 23 ລ້ານ ພີ່ນ້ອງເອີຍເນາະ. ຍັງ ຢູ່ນຳເຮົານີ້ແຫຼະເນາະ ບໍ່ຮູ້ວ່າເພິ່ນຊິເບີກມື້ໃດອີກເນາະ. ໂດຍ ຄັນວ່າເພິ່ນຢາກເບີກກໍຊິໃຫ້ເພິ່ນເບີກພີ່ນ້ອງເອີຍເນາະ. ແຕ່ວ່າໄມ້ຜາສະຫຼານີ້ຄືເງິນຕອນນີ້ນະ ຖ້າເປັນເງິນບາດ ກໍເກືອບ 30,000 ບໍ່ ຫຼືວ່າ 30,000 ແລ້ວເນາະ. 1,000 ຫຼຽນເນາະ. 1,000 ຫຼຽນບໍ່? ແມ່ນ ແມ່ນ 1,000 ຫຼຽນ ເລດເທົ່າໃດຄຸມື້ນີ້? ເລດ ເບິ່ງເລດກ່ອນເດີ 331 32 ບໍ່? ໜ້າຊິ 32 ຕິ ໄດ້ບໍ່ 32 ພີ່ນ້ອງເອີຍເນາະ. 1,000 ຄູນເບິ່ງ 35 ຊະເນາະ 30,000 ປາຍພຸ້ນໃດ໋ 1,000 30,000 ປາຍ. ຄູນໄວ້ແບບນີ້ພີ່ນ້ອງເນາະ ຄູນ 35 ຊະເນາະ. ປະມານນີ້ພີ່ນ້ອງເນາະ 35 ຄູນ 63 63 ຄູນຄ່າວໆເດີພີ່ນ້ອງເອີຍເນາະ ກໍບໍ່ຮູ້ວ່າເລດເງິນເພິ່ນຊິສ່ຳໃດຫັ້ນນະ ແບບວ່າມັນບໍ່ໄດ້ຢູ່ໂຕຫັ້ນນະ. ແມ່ນ ເນາະ ຢູ່ຄົງທີ່. ເງິນຕອນນີ້ນະ ເງິນຊື້ໄມ້ຜາສະຫຼານນະ ມີຢູ່ປະມານ 20 ລ້ານ 20 ລ້ານກັບ 8 ແສນກັບ 70 ພັນ ພີ່ນ້ອງເອີຍເນາະ ກັບ 70 ພັນ ຢູ່ນຳເຮົາຕອນນີ້. ຖ້າເບິ່ງວ່າມັນຊິເຫຼືອບໍ່ ຫຼືວ່າຈັ່ງໃດເນາະ ພີ່ນ້ອງເນາະ. ເພາະວ່າທາງເຮືອນນ້ອງໄຊ ບ່າວຕູນເພິ່ນສັ່ງມາ ຈັກເບິດເທົ່າໃດ ດຽວຊິຖາມບ່າວຕູນເບິ່ງ ພີ່ນ້ອງເອີຍເນາະ. ເຮືອນນ້ອງໄຊກໍປະມານສ່ຳກັນນັ້ນແຫຼະ 6 ຄູນ 9 ຄືກັນ ພີ່ນ້ອງເນາະ. ໂດຍ ຕ່າງແຕ່ວ່າເຮືອນນ້ອງນ້ຳຊິມີໝ່ອງນີ້ເນາະ ນ້ຳເນາະ. ໂດຍ ເຮືອນນ້ອງນ້ຳຊິແອ້ມໝ່ອງນີ້ຫັ້ນນະ ພີ່ນ້ອງ ແອ້ມໝ່ອງນີ້ເລີຍ. ອີຫຍັງ ຜ້າແອ້ມອີຫຍັງ ອ້າຍກໍບໍ່ໄດ້ເອົາເປັນສີອື່ນໃດ໋. ໂດຍ ອ້າຍເອົາເປັນສີດຽວກັນເບິດເລີຍ. ໂດຍ ເດີ. ໂດຍ ເອົາເປັນສີດຽວກັນເບິດເລີຍ ບໍ່ໄດ້ວ່າອັນແຍກສີຫັ້ນນະ. ໂດຍ ມັກບໍ່ແບບນັ້ນ? ມັກ ສີໃດກໍມັກໝົດ. ແບບວ່າອັນໝ່ອງປິດນີ້ ອ້າຍກໍເອົາສີດຽວ. ໂດຍ ອ້າຍບໍ່ໄດ້ເອົາສີອື່ນຫັ້ນນະ. ໂດຍ ບໍ່ໄດ້ເອົາສີແບບວ່າຄືເຮືອນນ້ອງໄຊ ເອົາສະຫຼັບສີຫັ້ນນະ. ໂດຍ ເອົາແບບອັນສີດຽວເບິດເລີຍ. ເຮືອນນ້ອງປູນາກໍອັນດຽວກັນເບິດຕິ? ແມ່ນ ເຮືອນນ້ອງປູນາກໍອັນດຽວກັນເບິດ. ແມ່ນ ສີລວດເລີຍ ບໍ່ໄດ້ແບບສີຄະສີຫັ້ນນະເນາະ. ມັນຈັ່ງເຂົ້າ ຈັ່ງເຂົ້າກັບນ້ອງນ້ຳ. ເອີ ເອົາຕ່າງກັນຊະພີ່ນ້ອງເອີຍເນາະ. ເນາະ ແບບວ່າບໍ່ຄືກັນເນາະ ກັບເຮືອນນ້ອງໄຊພີ່ນ້ອງເອີຍເນາະ. ມື້ອື່ນນີ້ແຫຼະ ຖ້າເບິ່ງນຳກັນ ບໍ່ຮູ້ວ່າເພິ່ນຊິມາສົ່ງໄດ້ບໍ່ເນາະພີ່ນ້ອງ. ຄັນວ່າເຮົາສັ່ງໄປປຶບແລ້ວເພິ່ນ ຄັນວ່າມື້ໃໝ່ມາກະບໍ່ເປັນຫຍັງຫັ້ນນະ ມີແຕ່ຊິໂທໄປຖາມທາງອັນຮ້ານເພິ່ນເບິ່ງຫັ້ນນະ. ແຕ່ວ່າຂ້ອຍແວະຖາມຢູ່ໃນນີ້ບໍ່ມີ ນ້ອງນ້ຳເອີຍ. ໂດຍ ອັນແວະຖາມຢູ່ນີ້ນະ ບ້ານດົງສະຫວັນນີ້ ເພິ່ນວ່າມີແຕ່ສີດຽວ ມີແຕ່ສີແຫຼເດ້. ໂດຍ ສີຫຍັງວະ ເຂົາເຈົ້າຮ້ອງນະ ສີຕະໝູບໍ? ບໍ່ວ່ານ້ອຍ. ອໍ ອັນນັ້ນສີແບບໄມ້ນີ້ບໍ່? ແມ່ນ ແບບ ສີຕະໝູເຮືອນນ້ອງ ອັນປູນານະ. ບໍ່ແມ່ນສີຕະໝູ ສີອັນເຮືອນນ້ອງປູນາ ສີອັນນັ້ນ ສີໄມ້ເລີຍ. ສີໄມ້ ແຕ່ວ່າໃນໝ່ອງນີ້ຂ້ອຍຖາມນະ ເປັນສີຕະໝູ. ອໍ ສີຕະໝູແບບດຳໆນະ. ໂອ້ ມັນແບບ ມັນສີແປ້ນລົມຫັ້ນເດ້ ມັນບໍ່ງາມແບບນັ້ນ. ເວລາເຮົາເອົາມາແອ້ມ ມັນຈະຊິເປັນຈັ່ງໃດ ຢ້ານມັນຂີ້ຮ້າຍພີ່ນ້ອງເອີຍເນາະ. ກໍເລີຍວ່າ ໂອ້ ບໍ່ເອົາດອກສີນີ້ ເພາະວ່າທາງແມ່ເພິ່ນກໍມັກຄືກັນກັບອັນສີບ້ານນ້ອງວິຫັ້ນເດ້ ຂ້າງລ່າງຫັ້ນເດ້ ເຫັນບໍ່? ຕອນທີ່ເຮົາໄປຖ່າຍເຮືອນນ້ອງວິຫັ້ນງາມເດ້. ເພາະວ່າມັນເຂັ້ມດີພີ່ນ້ອງເອີຍເນາະ. ສີເຂັ້ມ ແມ່ນໆໆ ເຂັ້ມຄັກພີ່ນ້ອງເອີຍເນາະ. ເອົາ ປະມານນີ້ແຫຼະນ້ອງນ້ຳເອີຍເນາະ. ມາບອກຂ່າວດີເຈົ້າ. ໂດຍ ມື້ນີ້ນະ ບອກຂ່າວດີເນາະ ເພາະວ່າເຈົ້າກໍລຸ້ນນຳກັນຢູ່ແລ້ວ ຢາກຮູ້ວ່າໄມ້ບ້ານເຈົ້າຊິເປັນແບບໃດ ໄມ້ຜາສະຫຼາ ກໍລໍລຸ້ນຕໍ່ໄປມື້ອື່ນ. ມື້ນີ້ກໍມາແຈ້ງເຈົ້າຊື່ ໆ ໂດຍ ແຈ້ງເຈົ້າຊື່ໆເນາະ ໃຫ້ເຈົ້າລຸ້ນເບິ່ງວ່າຊິເປັນສີຫຍັງ. ເຫັນສີແບບ ໂຕ້ ຕົກໃຈຄືວ່າແຫຼະເນາະ. ເອີ ນີ້ເດ້ສີນີ້ເບິ່ງ ໂອ້ຍ ເຮັດແນວໃດດີວະ ພີ່ນ້ອງເອີຍເນາະ. ມັນບໍ່ມີສັນຍານນະຕິ ບ້ານນ້ອງນ້ຳ ຊິເພິ່ນເບິ່ງແນວໃດ ນຳກັນຊະ. ໂດຍ ລໍລຸ້ນເບິ່ງເດີ ເນາະ. ໂດຍ ເອີ ລໍລຸ້ນເບິ່ງນຳກັນຫັ້ນແຫຼະ ວ່າຊິເປັນຈັ່ງໃດເນາະ ບ່າວນ້ອຍເນາະ. ໂດຍ ໂດຍ ແມ່ນແຫຼະ ແມ່ນແຫຼະ. ມື້ນີ້ກໍນອນ ນອນຢ່າຄິດຫຼາຍ ຕື່ນມາຍາມເຊົ້າ ເອົາ ຈັ່ງສະໝອງຈັ່ງຊິປອດໂປ່ງເນາະ. ແມ່ນໆ ຄິດຫຼາຍເດ້ເນາະ. ມື້ແລງເຈົ້າຊິນອນບໍ່ຫຼັບບໍ່ຢາກເນາະ. ຕື່ນເຕັ້ນແຮງບໍ່? ຢາກໄດ້ເຮືອນ ນອນຫຼັບຢູ່. ຮະ? ນອນຫຼັບ ຫຼັບບໍ່? ເອົາ ມື້ອື່ນຄືຊ້ຳມາ ບໍ່ ຄືອ້າຍນອນບໍ່ຫຼັບເດ້ອ້າຍ ອັນຮູ້ຂ່າວວ່າໄມ້ພາສາລາບ້ານຊິມາແຫຼະ ເຄີຍແລ້ວ ຄິດຢາກໃຫ້ມັນແຈ້ງໄວໆແຫຼະຂ້ອຍ ທຳອິດນັ້ນນອນບໍ່ຫຼັບຄືກັນ ທຳອິດນອນບໍ່ຫຼັບອີ່ຫຼີເນາະ ແມ່ນ ທຳອິດນອນບໍ່ຫຼັບບໍ່? ໂດຍ ເພາະວ່າລາວ ເປັນແນວໃດ ເປັນແນວໃດ? ບໍ່ຄິດບໍ່ຝັນແບບຊິມີເຮືອນ ອໍ ແບບເຂົາມາຊ່ອຍ ບໍ່ຄິດເລີຍ ບໍ່ຄິດບໍ່ຝັນ ໂດຍ ວ່າຊິມີຜູ້ໃຫຍ່ໃຈດີຊ່ອຍມາ ໂດຍ ເຮັດເຮືອນເຮັດຊານໃຫ້ ໂດຍ ເຄີຍເຫັນແຕ່ໃນລະຄອນບໍ່? ແມ່ນ ເລື່ອງຈິງກໍມີຄືກັນເນາະ ແມ່ນ ເຈົ້າວ່າເຈົ້າຝັນຢູ່ບໍ່ຈ໊ະ? ບໍ່ ບໍ່ໄດ້ຝັນບໍ່? ບໍ່ ຢິກແລ້ວໂຕບໍ່ໄດ້ເຈັບ ບໍ່ ເອົາ ຢິກກໍເຈັບຕົວະ ຢິກໂຕກໍເຈັບແຫຼະ ຝັນມັນບໍ່ໄດ້ເຈັບ ຝັນບໍ່ໄດ້ເຈັບ ອັນນີ້ເລື່ອງຈິງນີ້ເນາະ ແມ່ນ ຄືໃສ່ເສື້ອຫຼາຍໂຕແທ້? ບໍ່ ໜາວບໍ່? ມັນຮ້ອນມື້ນີ້ ຮະ? ຮ້ອນແຕ່ເວັນພຸ້ນບໍ່? ຮ້ອນບັດໃສ່ເສື້ອຫຼາຍໂຕບໍ່? ບັດໜາວບັດໂຕດຽວບໍ່? ແມ່ນ ໜາວມັນເຢັນ ໜາວລະເຢັນ ກໍເລີຍບໍ່ໃສ່. ໂດຍ ມື້ນີ້ກິນເຂົ້າກັບຫຍັງ? ກິນເຂົ້າຕຳໝີ່ ຕຳໝີ່ ກິນເຂົ້າກັບຕຳໝີ່ບໍ່? ໂດຍ ໄດ້ຫຍັງໃຫ້ຊ່າງກິນ? ຊ່າງ ຕຳບັກຫຸ່ງ ຕຳບັກຫຸ່ງໃຫ້ຊ່າງກິນ. ໂດຍ ກັບປາຕິດຄຸກ ປາຕິດຄຸກອີກແລ້ວ ປາຕິດຄຸກ ປາຕິດຄຸກ ປາກະປ໋ອງ. ອໍ ປາກະປ໋ອງ ຂ້ອຍຫາກໍຊິຮູ້ ປາຕິດຄຸກ. ເອົາ ບັດນີ້ອ້າຍຂໍໂຕກ່ອນເດີ. ໂດຍ ດຽວມື້ອື່ນຈັ່ງວ່າກັນໃໝ່ເດີ. ຫາກິນເຂົ້າກິນນ້ຳກ່ອນ. ບໍ່ເປັນຫຍັງ ຂອບຄຸນຜູ້ໃຫຍ່ໃຈດີເພິ່ນແດ່ເດີ. ໂດຍ ອັນທາງແມ່ໃຈດີທັງສອງທ່ານຫັ້ນແຫຼະເນາະ. ໂດຍ ເພິ່ນກະສຸດຊ່ວຍເນາະ ຊື້ໄມ້ພາສາລາມາໃຫ້ນ້ອງນ້ຳ ພີ່ນ້ອງສົມທົບມາແຫຼະເນາະ. ໂດຍ ກໍຄືຊຸດກ່ອນ 12 ລ້ານກັບ 460 ພັນ ຊຸດນີ້ກໍ 8 ລ້ານ 8 ລ້ານກັບ 4 ແສນເນາະ. ປະມານນີ້ພີ່ນ້ອງ 4 ແສນກັບ 10 ພັນບໍ ພີ່ນ້ອງເອີຍເນາະ. ເນາະ ລວມໆກັນກໍປະມານ 20 ລ້ານ 8 ໄດ້ພີ່ນ້ອງເນາະ 20 ລ້ານກັບ 8 ແສນເນາະ ເກືອບ 21 ລ້ານເນາະ ບ່າວນ້ອຍ. ແມ່ນ ເນາະ ກໍໜ້າຊິພໍຢູ່ເນາະ ພີ່ນ້ອງເນາະ. ກໍຖ້າເບິ່ງນຳກັນເດີພີ່ນ້ອງເດີເນາະ. ມີແຕ່ຂອບຄຸນເພິ່ນເດີ ນ້ອງນ້ຳເດີ ໂດຍ ຜູ້ໃຫຍ່ໃຈດີ. ເພິ່ນກໍເປັນຄົນລາວຢູ່ທາງຕ່າງປະເທດແຫຼະ ເພິ່ນກໍບໍ່ໄດ້ປະສົງອອກນາມດອກເນາະ. ໂດຍ ຂອບຄຸນເພິ່ນເດີ. ຂອບໃຈທັງແມ່ທັງເອື້ອຍເດີ ທີ່ຊ່ອຍນ້ອງນ້ຳ ໃຫ້ຢູ່ດີມີແຮງ ຂໍໃຫ້ລ່ຳຂໍໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ໂດຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. ໂດຍ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນເນາະ ນ້ອງນ້ຳເນາະ. ໂດຍ ໄປຊະ ອ້າຍກັບປ່າແລ້ວເດີ. ໂດຍ ມື້ອື່ນພໍ້ກັນໃໝ່ເນາະ. ດຽວຊິມາຖາມຊ່າງເພິ່ນ ພີ່ນ້ອງເອີຍເນາະ ຖາມອ້າຍແຫຼ້ເບິ່ງວ່າເຮືອນນ້ອງນ້ຳຊິເບິດທໍ່ໃດ. ທາງໄມ້ພາສາລາ ພີ່ນ້ອງເອີຍເນາະ ກໍຊິປະມານນີ້ເນາະ. ພໍ່ໄປໃສນ້ອງນ້ຳ? ບໍ່ເຫັນ. ພໍ່ໄປງານດອງ ໄປງານດອງ ແມ່ຢູ່ຢູ່ເນາະ. ໂດຍ ໄປພີ່ນ້ອງເອີຍເນາະ. ຫ້ອງນ້ອງນ້ຳກໍມີການປ່ຽນແປງເນາະພີ່ນ້ອງ ແລກໆວ່າຫ້ອງນີ້ ບັດນີ້ເປັນຫ້ອງນີ້ແລ້ວເນາະ ກັບຫ້ອງນັ້ນ ບໍ່ຮູ້ວ່າເພິ່ນຊິເລືອກຫ້ອງໃດ ໜຶ່ງ ສອງ ໜ້າຊິເລືອກຫ້ອງນີ້ ຂ້ອຍຄິດວ່າ ຫ້ອງນີ້ ຮະ? ຫ້ອງນີ້ ເອົ້າ ຂ້ອຍເດົາຖືກກໍນີ້ ຖືກແລ້ວ ແມ່ນບໍ່? ແມ່ນ ຫ້ອງນີ້ເນາະ. ໂດຍ ໄປເລີຍເດີນ້ອງນ້ຳເດີ. ສະບາຍດີ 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 ພີ່ນ້ອງເອີຍເນາະ. ອ່ະເນາະ ອັນນີ້ກໍເປັນອີກຫຼັງຄາໜຶ່ງເນາະພີ່ນ້ອງ ທາງທີມງານ FC ຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນ ຮ່ວມແຮງຮ່ວມໃຈກັນວ່າຊັ້ນຊະເນາະ ມາປຸກສ້າງເຮືອນຊານໃຫ້ນ້ອງນ້ຳເຊວ່າຊັ້ນຊະ. ກໍຍິນດີນຳນ້ອງເພິ່ນຫຼາຍໆເດີເນາະ ໄດ້ເຮືອນໄດ້ຊານແລ້ວວ່າຊັ້ນຊະ ຫາຍທຸກຫາຍຍາກ ຫາຍລຳບາກ ຫາຍເຂັນແລ້ວພີ່ນ້ອງເອີຍເນາະ. ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ກໍຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.